ນປະທານໄກສອນ ພົມວິຫານ ເວົ້າລວມ, ເວົ້າສະເພາະ, ຮ່ຳຮຽນເອົາແບບແຜນວິທີການໂຄສະນາສຶກສາອົບຮົມທີ່ປ່ຽມລົ້ນໄປດ້ວຍຫຼາຍຮູບຫຼາຍສີ ແລະ ມີພະລັງແຮງດຶງດູດຫົວໃຈຂອງ ບັນດາທ່ານທີ່ເຄົາລົບ, ຂໍຮຽນເຊີນບັນດາທ່ານລຸກຂຶ້ນ ເພື່ອຄຳນັບຮັບຕ້ອນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍການນຳຂັ້ນສູງພັກລັດ. Ladies and gentlemen, now the leaders of the party and the government of the Lao PDR entering the hall. ສະບາຍດີ. ຂໍຮຽນຜູ້ນຳພັກລັດ, ຄະນະກຳມະການລະດັບຊາດເພື່ອສະເຫຼີມສະຫຼອງ 3 ວັນປະຫວັດສາດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນອະດີດການນຳຂັ້ນສູງພັກລັດທີ່ເຄົາລົບ ແລະ ນັບຖື, ບັນດາທ່ານແຂກຜູ້ມີກຽດ, ທ່ານຍິງ, ທ່ານຊາຍ ແລະ ທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດໂດຍຜ່ານທາງໂທລະພາບແຫ່ງຊາດ. ສະບາຍດີ. Very good evening. Highly respected to the party, the government leaders, former leaders, the National Committee to celebrate the three national historical event, distinguished guests, ladies and gentlemen, and for those who are watching us live through the national television of program of Lao PDR. ສຸນິຕາ ພິມມະສອນ ພ້ອມດ້ວຍ ທັດສະພອນ ເລີດຖາວອນ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຮັບໜ້າທີ່ເປັນພິທີກອນ ເນື່ອງໃນໂອກາດພິທີສະເຫຼີມສະຫຼອງວັນທີ່ມີຄວາມໝາຍຄວາມສຳຄັນ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າຄົບຮອບ 70 ປີ. I, Tassapon Lerthaworn, with my colleague Sunita Phimmasorn, tonight with pride and honor, we are assigned to be your master of ceremonies for the cultural arts performance to celebrate the 70th anniversary of the Lao People's Revolutionary Party. ໂອກາດຕໍ່ໄປນີ້ ຂໍຖືເປັນກຽດຮຽນເຊີນ ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ກຽດຂຶ້ນກ່າວຕ້ອນຮັບ. ຂໍຮຽນເຊີນ. Distinguished guests, before the presentation of the cultural performance, we may have the honor to invite Her Excellency Suansawan Viyaket, Member of the Party Central Committee, Minister of Information, Culture and Tourism of Lao PDR, to proceed to the stage and deliver the welcoming speech. Please, Your Excellency. ຂໍຮຽນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນ ສະຫາຍ ວັນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ຫົວໜ້າຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດປີ 2025 ທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງພັກລັດທີ່ເຄົາລົບ ແລະ ນັບຖື. ບັນດາສະຫາຍຄະນະພັກ, ຄະນະນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດທີ່ຮັກແພງ. ບັນດາທ່ານທູດ, ຕານທູດ, ຜູ້ຕາງໜ້າອົງການຈັດຕັ້ງສາກົນທີ່ນັບຖື. ບັນດາທ່ານຜູ້ຊົມຢູ່ ນະ ທີ່ນີ້ ແລະ ທ່ານຜູ້ຊົມທາງບ້ານທີ່ນັບຖື ແລະ ຮັກແພງທັງຫຼາຍ. ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ໄດ້ຈັດການສະແດງສິລະປະວັນນະຄະດີໃນຄ່ຳຄືນນີ້, ຊຶ່ງແມ່ນກິດຈະກຳໜຶ່ງທີ່ສຳຄັນຂອງການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຂ້າພະເຈົ້າ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຕາງໜ້າໃຫ້ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດປີ 2025 ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ ທີ່ໄດ້ຄຳນັບຮັບຕ້ອນການໃຫ້ກຽດເຂົ້າຮ່ວມຊົມການສະແດງຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂໍຖືໂອກາດນີ້ສະແດງຄວາມຄຳນັບຊົມເຊີຍຢ່າງສຸດໃຈ. ຂໍສະແດງຄວາມຍິນດີຕ້ອນຮັບບັນດາສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງພາກລັດ ຢ່າງສຸດອົກສຸດໃຈ. ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານທີ່ຮັບຊົມໃນຫໍວັດທະນະທຳແຫ່ງຊາດ ແລະ ຮັບຊົມຢູ່ທາງບ້ານທີ່ຮັກແພງທັງຫຼາຍ. ການສະແດງສິລະປະວັນນະຄະດີໃນຄັ້ງນີ້ ແມ່ນວຽກໜຶ່ງທີ່ເປັນການປະກອບສ່ວນອັນສຳຄັນເຂົ້າໃນການສຶກສາອົບຮົມໃຫ້ຄົນຮຸ່ນໃໝ່ເຫັນໄດ້ເຖິງມູນເຊື້ອການນຳພາອັນພີລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ ແລະ ສ່ອງແສງໃຫ້ເຫັນເຖິງໄຊຊະນະທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນ ໂດຍຜ່ານເນື້ອຮ້ອງ, ທຳນອງເພງ ແລະ ບັນດາບົດຟ້ອນ, ບົດສະແດງຕ່າງໆ. ມື້ນີ້ ເຫຼົ່າສິລະປິນທຸກພາກສ່ວນ ໄດ້ພ້ອມກັນນຳເອົາລາຍການສະແດງຕ່າງໆ ທີ່ມີເນື້ອໃນສັນລະເສີນການນຳພາຂອງພັກອັນປີຊາສາມາດ, ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນລາວເຮົາຫຼຸດພົ້ນອອກຈາກແອບປົກຄອງຂອງຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່. ແລະ ໃນຕະຫຼອດ 50 ປີຜ່ານມາ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ປະເທດຊາດໄດ້ຮັບການພັດທະນາຢ່າງຕໍ່ເນື່ອງ. ຂ້າພະເຈົ້າຂໍຖືໂອກາດນີ້ອີກເທື່ອໜຶ່ງ ຕາງໜ້າອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງສາມວັນປະຫວັດສາດປີ 2025 ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ກຽດເຂົ້າຮ່ວມຊົມການສະແດງສິລະປະຄັ້ງນີ້ ແລະ ຂໍອວຍພອນໃຫ້ສະຫາຍ ຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດ, ບັນດາທ່ານແຂກທີ່ມີກຽດ, ບັນດາທ່ານຜູ້ຊົມທີ່ຢູ່ ນະ ທີ່ນີ້ ແລະ ທີ່ຊົມຜ່ານການຖ່າຍທອດສົດໃນຄັ້ງນີ້. ແລະ ຂໍອວຍພອນໃຫ້ບັນດາທ່ານ, ບັນດາສະຫາຍ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ສຳເລັດໜ້າທີ່ວຽກງານທີ່ໄດ້ຮັບມອບໝາຍທຸກປະການ. ຕໍ່ໄປນີ້, ຂໍຮຽນເຊີນບັນດາທ່ານ, ບັນດາສະຫາຍ ເຂົ້າສູ່ບັນຍາກາດຮັບຊົມການສະແດງສິລະປະວັນນະຄະດີ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ຂໍມອບເວທີນີ້ໃຫ້ຄະນະຮັບຜິດຊອບເປັນຜູ້ດຳເນີນລາຍການ. ຂໍຂອບໃຈ. ຂໍສະແດງຄວາມຂອບໃຈຢ່າງສູງມາຍັງສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ທີ່ໄດ້ກ່າວຕ້ອນຮັບຢ່າງມີຄວາມໝາຍຄວາມສຳຄັນໃນຄ່ຳຄືນທີ່ສຸດແສນພິເສດຂອງພວກເຮົາທຸກໆຄົນ. Thank you very much to Her Excellency Suan Savan Viyaket, Member of the Party Central Committee, Minister of Information, Culture and Tourism of the Lao PDR, for your meaningful welcoming speech. ບັນດາທ່ານທີ່ເຄົາລົບ, ລາຍການສະແດງຂອງພວກເຮົາແມ່ນໄດ້ຖືກແບ່ງອອກເປັນສອງພາກ. ພາກທຳອິດແມ່ນການສະແດງວົງດົນຕີອອກເກສຕຣາ ຊຶ່ງປະກອບມີສາມບົດເພງ. Ladies and gentlemen, tonight's cultural performances has been divided into two parts. The first part is musical orchestra performance with three songs. ຊຶ່ງບັນດາທ່ານຈະໄດ້ຮັບຊົມການສະແດງບົດເພງຕໍ່ໄປນີ້ ແມ່ນມີຊື່ວ່າ ສຽງປືນສະຫຼອງໄຊ, ເນື້ອຮ້ອງ ແລະ ທຳນອງໂດຍສິລະປິນແຫ່ງຊາດ ຫຸມພັນ ລັດຕະນະວົງ, ປະສານດົນຕີໂດຍ ພະລັງສອນ ແດງມະນີຕາ, ບັນຊາຈັງຫວະໂດຍສິລະປິນດີເດັ່ນ ພິມພາ ບຸນນະພາ. Excellencies, ladies and gentlemen, the first performance is called The Sound of Victory Gunfire, lyrics and melody by national artist ຫຸມພັນ ລັດຕະນະວົງ and music composed by ພະລັງສອນ ແດງມະນີຕາ and rhythm conducted by national artist ພິມພາ ບຸນນະພາ. ຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງ. ຂໍຮຽນເຊີນ. Ladies and gentlemen, please welcome them. ຕໍ່ໄປ, ຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງບົດເພງ ຈົດຈຳບຸນຄຸນພັກ. ເນື້ອຮ້ອງ ແລະ ທຳນອງໂດຍ ສິລະປິນແຫ່ງຊາດ ອາຈານ ບົວເງິນ ຊາພູວົງ, ບັນຊາດົນຕີໂດຍ ສິລະປິນດີເດັ່ນ ຕວນ ມວນຈັນ, ບັນຊາຈັງຫວະໂດຍ ອາຈານ ແສງທອງ ບຸດຊາດີ. Next, may you please welcome the performance title Remembering the Party's Merits, lyrics and melody by National Artist ບົວເງິນ ຊາພູວົງ, music composed by Outstanding Artist ຕວນ ມວນຈັນ and rhythm conducted by National Artist ແສງທອງ ບຸດຊາດີ. Please enjoy. ຂໍຮຽນເຊີນບັນດາທ່ານຮັບຊົມ ແລະ ເບີກບານມ່ວນຊື່ນກັບບົດເພງ ກ້າວສ້າງສະຫວັນເມືອງລາວ. ເນື້ອຮ້ອງ ແລະ ທຳນອງໂດຍ ອາຈານ ແສງທຽນ, ປະສານດົນຕີໂດຍ ສົມພົງ ສີສຸວັນນະວົງ ແລະ ພັນໂທ ພຽນແກ້ວ, ບັນຊາຈັງຫວະໂດຍ ອາຈານ ແສງທອງ ບຸດຊາດີ. The third orchestra performance is Building a Paradise in Laos. Lyrics and melody by Saeng Tian. Music composed by Sompong Sisuwannawong and Lieutenant Colonel Pian Kaeo. Rhythm conducted by Saeng Thong Butsadi. Please welcome them. ບັນດາທ່ານທີ່ເຄົາລົບ, ອີກຄັ້ງໜຶ່ງຂໍສຽງຕົບມືໃຫ້ກັບການສະແດງວົງດົນຕີອອເກສຕຣາ. That was the presentation of our cultural arts performance for the first part of tonight. ບັນດາທ່ານທີ່ເຄົາລົບ, ຕໍ່ໄປນີ້ແມ່ນການສະແດງພາກທີສອງ ຊຶ່ງວ່າແມ່ນການສະແດງແບບປະສົມປະສານ ພາຍໃຕ້ຫົວຂໍ້ທີ່ວ່າ 70 ປີໃຕ້ຮົ່ມທຸງຂອງພັກ. Excellencies, distinguished guests, ladies and gentlemen, the second part of tonight's performance is a mixture of the musical and theatrical performance with the theme 70 years under the party's flag. ຕອນທີໜຶ່ງແມ່ນມີຊື່ວ່າ ສຸກໃຈບ້ານເກີດ ຊຶ່ງມີເນື້ອໃນເວົ້າເຖິງຄວາມອຸດົມຮັ່ງມີ ແລະ ຄວາມສວຍສົດງົດງາມຂອງທຳມະຊາດ, ວັດທະນະທຳ, ຮີດຄອງປະເພນີ, ວິຖີຊີວິດອັນຜາສຸກ, ມີຄວາມຮົ່ມເຢັນ, ສຸກກາຍ, ສຸກໃຈ ຢູ່ທີ່ບ້ານເກີດເມືອງນອນ, ຜືນແຜ່ນດິນທີ່ແສນຮັກຂອງພວກເຮົານີ້. The first scenes of the second part is called Happiness in Our Birthplace. This refers to the richness and the beauty of the nature and the richness of the culture and traditions of the Lao PDR, reflecting the happiness and peaceful life on our beloved homeland. ຕອນທີສອງມີຊື່ວ່າ ຢາດເລືອດ ແລະ ນ້ຳຕາ. ປະເທດລາວ, ຄົນລາວ ເປັນຜູ້ມັກຢູ່ໃນຄວາມສັນຕິສຸກ, ຮົ່ມເຢັນ, ບໍ່ເຄີຍໄປບຽດບຽນ ແລະ ທຳຮ້າຍຜູ້ໃດ. ແຕ່ກົງກັນຂ້າມ, ຜືນແຜ່ນດິນທີ່ອຸດົມສົມບູນ ແລະ ຜູ້ຄົນທີ່ຢູ່ໃນສິນກິນໃນທຳແຫ່ງນີ້ ພັດເປັນບ່ອນຈ້ອງມອງ ແລະ ຖືກຮຸກຮານຮາວີຈາກພວກສັກດິນາຕ່າງດ້າວ, ກໍຄືພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່. ເຮັດໃຫ້ເລືອດ ແລະ ນ້ຳຕາຂອງປະຊາຊົນລາວບັນດາເຜົ່າ ໄດ້ລິນໄຫຼອາບທາເທິງແຜ່ນດິນນີ້ຢ່າງເຈັບປວດ ແລະ ລະທົມຂົມຂື່ນຕະຫຼອດມາ. The second scene of the second part is called Blood and Tears. As the Lao people are the people who like to live in peace and quiet place, never oppressing or harming others. On the contrary, this fertile land and the people who live on it have been subjected to constant attacks and invasions by foreign aggressors, including both old and new imperialism, causing the blood and tears of the Lao people of all ethnic groups that flow over this land. ຕອນທີສາມ ມີຊື່ວ່າ ວີລະກຳອາດຫານ. ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ຊຶ່ງໄດ້ເຕົ້າໂຮມເອົາປະຊາຊົນລາວບັນດາເຜົ່າ ລຸກຂຶ້ນຕໍ່ສູ້ເດັດດ່ຽວ, ບໍ່ຍອມຈຳນົນຕໍ່ສັດຕູຜູ້ມາຮຸກຮານ, ຈາກໄຊຊະນະນີ້ສູ່ໄຊຊະນະໃໝ່, ຈົນສາມາດປົດປ່ອຍປະເທດຊາດບ້ານເມືອງ, ຍາດເອົາເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງສົມບູນ ໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າອົງອາດ. And the third scene is heroic deeds under the leadership of the former Indochinese Communist Party, the current Lao People's Revolutionary Party, which united the Lao people of all ethnic groups with resolute rose up to fight and refused to surrender to the invading enemy. From this victory to new victories, the country was be able to iterate its people, gain independence, freedom, and complete self-government with dignity on the 2nd December 1975. ຕອນທີສີ່ມີຊື່ວ່າ ກ້າວສູ່ການພັດທະນາ. ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນແລ້ວ, ພັກເຮົາແມ່ນໄດ້ວາງສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ພັກກໍໄດ້ນຳພາປະເທດຊາດກ້າວສູ່ການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ. ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ ໄດ້ມີຄວາມເຊື່ອໝັ້ນ ແລະ ກ້າວເດີນຕາມການນຳພາຂອງພັກ. ປະເທດເຮົາໄດ້ມີສະຖຽນລະພາບທາງດ້ານການເມືອງ, ມີຜົນສຳເລັດອັນໃຫຍ່ຫຼວງ ແລະ ຕໍ່ເນື່ອງໃນການພັດທະນາເສດຖະກິດ, ວັດທະນະທຳສັງຄົມໃນແຕ່ລະດ້ານ. ບ້ານເມືອງ ແລະ ປະຊາຊົນພວກເຮົາແມ່ນມີຄວາມສຸກກາຍສຸກໃຈ ຢູ່ໃຕ້ບັນຍາກາດແຫ່ງສັນຕິພາບ, ຄວາມສະຫງົບຮົ່ມເຢັນ, ມີຄວາມເປັນລະບຽບຮຽບຮ້ອຍ, ໄດ້ພ້ອມກັນປົກປ້ອງເຂດນ້ຳແດນດິນໄວ້ຢ່າງໝັ້ນຄົງ. ຊື່ສຽງ ແລະ ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ນັບສູງເດັ່ນຂຶ້ນຢູ່ໃນເວທີພາກພື້ນ ແລະ ສາກົນ. Ladies and gentlemen, the fourth scene of the second part is called Towards the Development. After the country completely liberated, our party set two strategic tasks to protect and develop the nation. Our party led the country to move towards comprehensively change with principles. The entire party, the armed forces, and the Lao people of all ethnic groups with confidence and follow the party's leadership. Our country achieved political stability, achieved great and continuous success in economic, cultural, and social development in every aspects. Our people are happier under the atmosphere of peace, security, and order, and together we protect our territory, while the reputation and the role of the Lao People's Democratic Republic are increasingly and prominently on the regional and global stage. ທ່ານຜູ້ຊົມທີ່ເຄົາລົບ, ບັນດາທ່ານແຂກຜູ້ມີກຽດ, ໃນການສະແດງຄັ້ງນີ້, ຄະນະກຳມະການລະດັບຊາດ ຮ່ວມກັບກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ສຸມໃສ່ການນຳພາຊີ້ນຳຮອບດ້ານ, ເຊິ່ງໄດ້ຈັດຕັ້ງ ແລະ ມອບໝາຍໃຫ້ກັບພາກສ່ວນຕ່າງໆ ມີການຮ່ວມມື ແລະ ປະສົມປະສານກັນ ໃນການຫ້າງຫາກະກຽມ ແລະ ຝຶກຊ້ອມ ດັ່ງນີ້. Distinguished guests, in this performance, the National Committee, together with the Ministry of Information, Culture and Tourism, focuses on the comprehensive leadership and guidance, which was organized and assigned to various parties to complete and cooperate and integrate in preparing and rehearsing as the detail as below. ອອກແບບ, ຊີ້ນຳ ແລະ ກຳກັບການສະແດງລວມໂດຍ ສິນລະປິນແຫ່ງຊາດ ອາຈານ ບົວເງິນ ຊາພູວົງ. Designed and directed by National Artist ບົວເງິນ ຊາພູວົງ. ຮັບຜິດຊອບການຟ້ອນໂດຍ ລັດດາວັນ ດວງດາລາ, ພັນໂທ ນາງ ຍຸພິນ ຂັນທະມີໄຊ, ພັນໂທ ນາງ ບຸນດາວັນ ບົວລະພາ, ອານຸລິນ ຫຼວງລາດ, ວອນວິໄລ ລັດຖະຟ້າສະຫວ່າງ, ສອນໄຊ ແກ້ວມະນີວົງ ແລະ ຂັນທະລີ ອຸ່ນຄຳປັນຍາວົງ ພ້ອມດ້ວຍໝູ່ຄະນະ. And responsible for the dancings by Latdawan Duangdara, Yupin Khantamisai, Buddhawan Bualapha, Anulin Luanglat, Wonvilai Latthaphasawang, Sonsai Kaewmaneewong, and Khanthali Unkhampanyawong, and also with the committee member as well. ຮັບຜິດຊອບດົນຕີໂດຍ ຈິດຕະພອນ ຈັນນິພອນ ພ້ອມດ້ວຍຄະນະ. Responsible for music by Chittaphon Channiphon and committee members. ຮັບຜິດຊອບການຮ້ອງໂດຍ ວົງໄຊ ບົວພະຈັນ, ພັນໂທ ຫົງສຳພາດ ກວນວິໄຊ. Responsible for singing by Wongsai Buaphachan and also Lieutenant Colonel Hongsamphat Kuanvisai. ຮັບຜິດຊອບແສງສີສຽງໂດຍ ຫໍວັດທະນະທຳແຫ່ງຊາດ ແລະ ບໍລິສັດລາວຈະເລີນສິນ. Licensed sounds by National Culture Hall and Lao Charoensin Company. ພາບ ແລະ ສາກໂດຍ ໄມ້ດຳ ທອງສຸພອນ ແລະ ວຽງທອງ ຈັນທະວົງ. Backdrop by Maidam Thongsupon and Viangthong Chanthawong. ບັນດາທ່ານທີ່ເຄົາລົບ, ໃນຄ່ຳຄືນນີ້ແມ່ນມີນັກສະແດງເກືອບ 300 ຄົນ ທີ່ມາຈາກພາກສ່ວນຕ່າງໆ ຄື ກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນປ້ອງກັນຄວາມສະຫງົບ, ວິທະຍາໄລສິລະປະແຫ່ງຊາດ, ກອງລະຄອນແຫ່ງຊາດ ແລະ ກອງກາຍະສິນແຫ່ງຊາດ. For this evening performance, approximately 300 performers from various departments are invited to join, including the National Art Troupe, the Lao People's Army Art Troupe, the Ministry of Public Security Art Troupe, the National College of Arts, and the National Drama Troupe, and also the National Circus Troupe. ບັນດາທ່ານທີ່ເຄົາລົບ, ຕໍ່ໄປນີ້ຂໍເຊີນບັນດາທ່ານຮັບຊົມການສະແດງ 70 ປີໃຕ້ຮົ່ມທຸງຂອງພັກໄດ້ແລ້ວ ນະບັດນີ້. Excellencies, ladies and gentlemen, please welcome them. ຊຸມເຈົ້າ, ບັນຍາກາດມື້ນີ້ເປັນງຽບໆເຫງົາໆເນາະ, ຮູ້ສຶກບໍ່ມີແຮງຈູງໃຈເຂັນຝ້າຍນະ. ຫັ້ນແນ່ ຫັ້ນແນ່ ຮູ້ເດີວ່າຄິດຫຍັງຢູ່ຫັ້ນນະ. ສະແດງວ່າຄິດຄືກັນເດ້ຫັ້ນເນາະ ຈຶ່ງຄ່ອຍຮູ້. ຄິດຮອດເຂົາເດ້ຫັ້ນເນາະ. ໂອ້ ມື້ນີ້ບັນດາສາວງາມມາກັນຢ່າງຄົບໜ້າຄົບຕາເລີຍເນາະ. ອຸ້ຍ ຍັງບໍ່ທັນຄົບເທື່ອໃດ. ອ້າວ ຍັງຜູ້ໃດຊັ້ນນະ? ໂອ້ຍ ກະຍັງສາວແຜ່ນດິນເຢັນເຮົາຫັ້ນເດ. ໃໝ່ເດີ ໃໝ່ເດີ ຜູ້ໃດເວົ້າຂວັນໝູ່ນະ? ໂອ້ຍ ບໍ່ໄດ້ເວົ້າຂວັນດອກ ຄິດຮອດສຽງຂັບມ່ວນໆ ກະເລີຍຈົ່ມຫາຊັ້ນດອກ. ນີ້ນາທຸກຄົນ ຄືນນີ້ແປກເນາະ ຄືບໍ່ເຫັນອ້າຍບ່າວບ້ານເໜືອບ້ານໃຕ້ ມາກວນຫູກວນຕາອີກ ວ່າບໍ່? ນັ້ນນາ ແມ່ນບໍ່ນໍວ່າມາກວນຫູກວນຕາ ຫຼືວ່າໃຈແທ້ຢາກປະສົງກ້ຽວເຄືອມັນເກົ່າບໍ່ເດ? ແມ່ນບໍ່? ແມ່ນຫັ້ນເນາະ ແມ່ນຫັ້ນເນາະ. ໂອ້ຍ ໜ້າແດງ ໜ້າແດງ. ໂອ້ຍ ສົມໝູ່ກະໄດ້ເນາະ. ເບິ່ງແມ ເວົ້າຮອດກະມາຫັ້ນເດ ຕາຍຍາກຂະໜາດເນາະ. ນີ້ລະເນາະ ເຂົາວ່າຄູ່ທ້າວຄູ່ນາງນະ. ສະບາຍດີສາວໆ. ສະບາຍດີຜູ້ບ່າວ. ໂອ້ຍນໍ ພວກອ້າຍລຸກຈາກກ້ຳ ຖານຖິ່ນທາງໃດ ໃຈປະສົງຫຍັງນໍ ຈຶ່ງດ່ວນມາທາງນີ້ ຫຼືອ້າຍໜີເມຍຮ້າຍ ຂົນເຄື່ອງຂອງໜີພ່າຍບໍ່ນໍ ຫຼືພໍ່ແມ່ເມຍອ້າຍຮ້າຍ ຍ້ອນຂີ້ຄ້ານຖືກໄລ່ໜີບໍ່ເດ? ໂອ້ຍ ມາຊ່າງວ່າແທ້ນໍນາງເອີຍ. ໃຈປະສົງຕໍ່ໄມ້ ຈຶ່ງໄດ້ແບກຂວານມາ ໃຈປະສົງນາວາ ຈຶ່ງແບກພາຍມາພີ້. ອ້າຍນີ້ຫຼຽວເຫັນສົ້ມ ຈຶ່ງກຳເກືອເຂົ້າມາໃສ່ ບາດວ່າມາຮອດແລ້ວ ແນວສົ້ມພັດຢູ່ສູງ ນາງເອີຍ. ໂອ້ນໍ ຄັນຊິບັກ ພັດບໍ່ມີຂວານ ຄັນຊິຮານ ພັດບໍ່ມີພ້າ ມີແຕ່ມີດດວງກ້າ ມີແຕ່ພ້າຂີ້ໝ້ຽງ ຟັນໄດ້ກະບໍ່ຖອງ ນ້ອງເອີຍ. ອ້າຍເອີຍ ຖ້າວ່າໃຈປະສົງແລ້ວ ກາງດົງກະວ່າເຫຼົ້າ ຄັນວ່າໃຈຂີ້ຄ້ານ ກາງບ້ານກະວ່າໜາມ ອ້າຍເອີຍ. ອັນວ່າທາງອ້າຍນີ້ ຊາຍນອນດຽວບໍ່ມີຄູ່ ຢູ່ທຸກວັນສືບສ້າງ ທາງຮົ້ວໄຮ່ສວນ ສ່ວນວ່າເຂົ້າຢູ່ເລົ້າ ເອົ້າອັ່ງເຫຼືອເຍຍ ຂາດແຕ່ເມຍຄຽງກາຍ ຈຶ່ງໝາຍມາຫານ້ອງ. ອ້າຍ ອ້າຍ ອ້າຍຜູ້ສຽງດີ ຂັບງື້ມໃຫ້ຟັງແດ່ດູ. ເອີ ແມ່ນໆ. ໂອ້ຍ ຈັ່ງແມ່ນໃຫ້ໄກ່ປ່າຂັນກ່ອນໄກ່ບ້ານແທ້ນໍ. ໂອ້ເດ ພໍໄດ້ຟັງນາງເວົ້າ ເປັນເລົ່າກ່ຽວກ້ອມ ອ້າຍນີ້ນໍຂໍດອມສືບສ້າງ ບໍ່ໝາຍໝາງຫ່າງກັນພຸ້ນແລ້ວ. ແມ່ນວ່າເຖິງຊິທຸກຮ້ອຍຊັ້ນ ອ້າຍບໍ່ຫວັ່ນແນວໃດນາງເອີຍ ເຮັດໄຮ່ນາທຳສວນ ສ້າງເຮືອນແປງບ້ານ ຄຳນາງເດ. ໝູ່ໆ ສູ້ເຂົາ ສູ້ເຂົາ. ໂອ້ເດ ຄັນອ້າຍຈິງຄືຈາຊານ ຂານຄຳຄືວ່າຊາຍເອີຍ ອັນແມ່ນວ່າດວງຈັນທາຢູ່ຟາກຟ້າ ທັງພູຜາປ່າໄມ້ ຊາຍທະລານັ້ນເປັນພະຍານ. ອັນແມ່ນວ່າ ອັນວ່າຄວາມຮັກເຮົາ ໃຫ້ຄືເດືອນດາວຄູ່ຟ້າ ຄືດັ່ງປາກັບນ້ຳຄຽງຄູ່ ວມກັນສືບສ້າງເມືອງບ້ານໃຫ້ຮຸ່ງເຮືອງ ຮຸ່ງເຮືອງເດ້. ໂອ້ຍ ໝູ່ເອີຍ ເວລາຄືຜ່ານໄປໄວແທ້ນໍ ບໍ່ຢາກໄກພວກນ້ອງ ເວລານັ້ນພັດມາໄລ່ ບໍ່ຢາກໄກພວກນ້ອງ ເວລານັ້ນພັດໄລ່ມາ. ຂໍລາກ່ອນເດີ ເຈົ້າຜູ້ຜົວດອກຕາງ ຟ້າສະຫວ່າງຍາມສາງແລ້ວເດ ຊິໄດ້ຫ້າງສາວນາງ ຕ່າວຄືນເຮືອນຍາວ ປານນີ້ຄວາຍບັກເລເຖົ້າ ຄອງຄອຍຖ້າປ່ອຍ ຂ້ອຍເອົາໄວ້ມື້ໜ້າ ທາງອ້າຍຊິແວ່ມາ. ຄ່ອຍໄປດີເຢີ ເຈົ້າຜູ້ບ່າວຕ່າງບ້ານ ຊິໄກຫ່າງໄລ່ປະແລ້ວນໍ ມື້ໜ້າແວ່ມາຫາ ໝ່ອມພະນາງໃໝ່ເດີອ້າຍ ຢ່າສູ່ໄລ່ລືມນ້ອງ ຄົນຄອງທ່າພີ ຢ້ານຫຼາຍເດ້ ຢ້ານໄປພໍ້ຜູ້ອື່ນດີ ຢ້ານໄປມີຜູ້ໃໝ່ຊ້ອນ ຊິແລຈ້ອງສ່ອງແຕ່ທາງລະນໍ. ອ້າຍບໍ່ເປັນແນວນັ້ນດອກ ອ້າຍເມືອກ່ອນເດີ ໄປໝູ່ ມື້ນີ້ເມືອກ່ອນ ເມືອກ່ອນເດີສາວໆ. ໂຊກດີເດີອ້າຍ. ໂຊກດີເດີອ້າຍ. ໂອ້ຍ ບໍ່ແມ່ນໃຈໄປນຳຜູ້ບ່າວເພິ່ນລະບໍ່ນໍ ຄິດຮອດເຂົາເດ້ຫັ້ນນໍ. ໂອ້ຍ ຄືນນີ້ຄືຊິນອນບໍ່ຫຼັບລະເນາະ. ເອີ ສາວໆ ມື້ນີ້ນະເດິກແລ້ວ ເຮົາພາກັນໄປນອນເນາະ ເພາະວ່າມື້ອື່ນນີ້ເຮົາຕ້ອງໄປໄຮ່ໄປນາ. ໄປ ໄປ ກຽມເຄື່ອງເມືອເຖາະ. ໄປ ໄປ ກັບຊະນະ ໄປ ໄປ ໄປ. ເຮີ້ຍ ນັ່ງເປັນແຜ່ນດິນເຢັນ ແກ້ມແດງນີ້ແຫຼະ ເຂີນ. ສະບາຍດີເອື້ອຍຄູ. ສະບາຍດີນັກຮຽນ. ຕໍ່ໄປ ຂໍໃຫ້ພວກນ້ອງທ່ອງບົດທ່ອງຂຶ້ນໃຈ. ປະເທດຂ້ອຍຊັ້ນຊື່ເມືອງລາວ ຫຼວງກວ້າງຍາວສຸດຕາເຫຼືອອ່ານ ນ້ຳຂອງຜ່ານໄຫຼຜ່າທາງກາງ ມີຫົນທາງຖະໜົນສະອາດ ປະເທດຊາດລາວໃຫຍ່ໄພສານ ເຮົາລູກຫຼານເກີດມາພາຍຊ້ອຍ ຈົ່ງຊູຊ່ອຍສ້າງບ້ານແປງເມືອງ ໃຫ້ຮຸ່ງເຮືອງສືບໄປພາຍໜ້າ ຢ່າໃຫ້ຫຼ້າເຂົາແທ້ໝູ່ເຮົາ. ຊົມເຊີຍ ພວກນ້ອງເກັ່ງຫຼາຍ. ກຽດສັກສີເພື່ອປວງຊົນລາວ. ມາບັດນີ້ ເຂົາໄດ້ຈາກເຮົາໄປ ໄປຢ່າງຜູ້ປອດໃສ ທັງດວງໃຈ ແລະ ອຸດົມການ ເຫຼືອແຕ່ຄວາມດີ ຝາກໄວ້ໃຫ້ລູກ ແລະ ຫຼານ ຂໍວິງວອນໃຫ້ດວງວິນຍານຂອງທ່ານຈົ່ງເປັນສຸກ. ຕຳຫຼວດຂອງປະຊາຊົນ ອຸທິດຕົນເພື່ອສິດ ແລະ ຜົນຂອງປວງປະຊາ. ຫຍຸ້ງຍາກກັນດານພວກເຮົາຜ່ານຜ່າ ໃຫ້ຄົນລາວທົ່ວໜ້າມີຄວາມສະຫງົບສຸກສັນ. ພວກເຮົາແມ່ນຕຳຫຼວດຂອງປະຊາຊົນ ຢູ່ທຸກແຫ່ງຫົນພວກເຮົາບໍ່ຫວັ່ນ. ມີປະຊາຊົນຕ້ອງມີຕຳຫຼວດຄອຍປ້ອງກັນ ອຸດົມການຍຶດໝັ້ນຮັບໃຊ້ຊາດ ແລະ ປະຊາຊົນ. ເມື່ອຍາມມີສັດຕູເຂົ້າມາຮຸກຮານ ຕຳຫຼວດອາດຫານສູ້ຢ່າງວີລະຊົນ ກ້າເສຍສະຫຼະເພື່ອຊາດຂອງຕົນ ເພື່ອປະຊາຊົນຕຳຫຼວດທຸກຄົນອາສາ. ພວກເຮົາແມ່ນຕຳຫຼວດຂອງປະຊາຊົນ ຮ່ຳຮຽນຝຶກຝົນຢູ່ທຸກເວລາ ພ້ອມກັນກ້າວເດີນຕາມເສັ້ນທາງຂອງພັກນຳພາ ກ້າວເດີນໄປຢ່າງສະຫງ່າ ຕຳຫຼວດປະຊາຊົນລາວ. ໃ ທີ່ເຄົາລົບ, ວາລະຕໍ່ໄປນີ້ແມ່ນການມອບກະຕ່າດອກໄມ້. ຖືໂອກາດທີ່ມີຄວາມໝາຍຄວາມສຳຄັນ, ຂໍອະນຸຍາດຮຽນເຊີນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໃຫ້ກຽດຂຶ້ນມອບກະຕ່າດອກໄມ້ ດ້ວຍຄວາມກະລຸນາໃຫ້ແກ່ບັນດາເຫຼົ່າສິນລະປິນ, ຄະນະນັກສະແດງ ແລະ ຂໍສຽງຕົບມືຕ້ອນຮັບ. ຂໍຮຽນເຊີນ. Excellencies, ladies and gentlemen, now we would like to have the highest honor to invite His Excellency Thongloun Sisoulith, the Secretary General of the party and the President of the Lao PDR, to proceed to the stage and present the bouquet of flowers to the performers. ແລະ ຂໍອະນຸຍາດຮຽນເຊີນສິນລະປິນແຫ່ງຊາດ ອາຈານບົວເງິນ ຊາພູວົງ ຕາງໜ້າໃຫ້ແກ່ເຫຼົ່ານັກສະແດງ ສິນລະປິນຂຶ້ນຮັບກະຕ່າດອກໄມ້. ຂໍຮຽນເຊີນ. At this auspicious occasion, we would like to invite His Excellency Boungngoen Xaphouvoung, National Artist, to receive the bouquet of flowers from the Secretary General of the party on behalf of all the performers. ແລະ ຂໍສຽງຕົບມືຊົມເຊີຍຈາກບັນດາທ່ານ ກັບການມອບກະຕ່າດອກໄມ້ຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຄະນະເຫຼົ່ານັກສະແດງ ສິນລະປິນແຫ່ງ ສປປ ລາວ ຊຶ່ງໃຫ້ກຽດຮັບໂດຍສິນລະປິນແຫ່ງຊາດ ອາຈານບົວເງິນ ຊາພູວົງ ແລະ ຖືໂອກາດທີ່ມີຄວາມສຳຄັນໃນຄັ້ງນີ້ ຂໍຖືເປັນກຽດຮຽນເຊີນ ສະຫາຍກຳມະການກົມການເມືອງສູນກາງພັກ ຄະນະເລຂາທິການສູນກາງພັກ ໃຫ້ກຽດຂຶ້ນຮ່ວມຖ່າຍຮູບກັບນັກສະແດງ. ຂໍອະນຸຍາດຮຽນເຊີນ. Excellencies, ladies and gentlemen, on behalf of the presentation of the bouquet of flowers and photo session now, may we have the honor to invite the members of the Politburo of the Party Central Committee, the Secretary Committee of the Party Central Committee, also the leaders of the party and government to join the group photo, please. ແລະ ຂໍອະນຸຍາດຮຽນເຊີນ ອະດີດການນຳຂັ້ນສູງພັກລັດ ໃຫ້ກຽດຂຶ້ນຮ່ວມຖ່າຍຮູບ. ຂໍຮຽນເຊີນ. And we also would like to invite former leaders of the party and the government of Lao PDR to join the group photo session as well. Please, Your Excellencies. ແລະ ນີ້ກໍແມ່ນພາບບັນຍາກາດຂອງການຖ່າຍຮູບຂອງຄະນະບໍລິຫານງານສູນກາງພັກ ພ້ອມກັບບັນດາອະດີດການນຳພັກລັດ ກັບຄະນະນັກສະແດງໃນຄ່ຳຄືນນີ້ ທີ່ໄດ້ສ້າງບັນຍາກາດຮ່ວມສະເຫຼີມສະຫຼອງວັນທີ່ມີຄວາມສຳຄັນຂອງພວກເຮົາ, ວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າຄົບຮອບ 70 ປີ. ຂໍສຽງຕົບມືຊົມເຊີຍຈາກບັນດາທ່ານ. ຂໍສະແດງຄວາມຂອບໃຈເປັນຢ່າງສູງ. ແລະ ສຳລັບຕອນນີ້ ຂໍອະນຸຍາດຮຽນເຊີນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍການນຳພັກລັດ ພັກຜ່ອນ. ຂໍຂອບໃຈ. ແລະ ນີ້ກໍແມ່ນຄ່ຳຄືນທີ່ສຸດແສນພິເສດຂອງພວກເຮົາ. ບັນດາທ່ານທີ່ເຄົາລົບ, ແຂກທີ່ມີກຽດ, ມາຮອດນີ້ລາຍການສະແດງສິລະປະວັດທະນະທຳ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ໄດ້ສຳເລັດລົງແລ້ວ. ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງການນຳພັກລັດ, ແຂກທີ່ມີກຽດທີ່ໄດ້ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍອວຍພອນໃຫ້ກັບບັນດາທ່ານຈົ່ງມີແຕ່ຄວາມສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ນຳພາສ້າງສາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ. Excellencies, distinguished guests, ladies and gentlemen, the cultural arts and performances on the occasion of the 70th anniversary of the founding of the Lao People's Revolutionary Party has come to an end, and I would like to wish the leaders of the party and the government good health, happiness, prosperity, and success in the tasks as they continue to lead the development of the Lao PDR for prosperity and civilization. ແລະໃນໂອກາດທີ່ມີຄວາມສຳຄັນ ຂໍອະນຸຍາດຮຽນເຊີນບັນດາທ່ານພັນລະຍາການນຳໃຫ້ກຽດຂຶ້ນຮ່ວມຖ່າຍຮູບທາງດ້ານເທິງເວທີ. ຂໍອະນຸຍາດຮຽນເຊີນ ພ້ອມດ້ວຍບັນດາທ່ານແຂກຜູ້ມີກຽດ ການນຳພັກລັດທຸກໆທ່ານ ຮ່ວມໃນການຖ່າຍຮູບໃນວາລະສຸດທ້າຍນີ້. ຂໍອະນຸຍາດຮຽນເຊີນ. On this occasion, may we kindly invite the spouse of the leaders of the party and the government of the Lao PDR to join the group photo session. It's the last session, and we also invite the VIP guests, the leaders of the concerned and related ministries and organization of the Lao PDR to join as well. Please, Your Excellency. ກໍຕ້ອງຂໍຂອບໃຈບັນດາທ່ານທີ່ເຄົາລົບ ໃນຄ່ຳຄືນທີ່ງົດງາມເປັນພາບປະທັບໃຈນີ້ ພວກເຮົາໝົດທຸກຄົນຂໍກ່າວຄຳວ່າ ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ ໝັ້ນຍືນ. ຂໍຂອບໃຈ. ພັກປະຊາຊົນປະຕິວັດລາວ ນຳພາປວງຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງສາພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ, ສືບຕໍ່ສ້າງລະບອບປະຊາທິປະໄຕປະຊາຊົນ ຕາມຈຸດໝາຍສັງຄົມນິຍົມ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວໝັ້ນຍືນ. ສົມ